ອຸທິດໄປໃຫ້ໄດ້ຮັບອັນສ່ວນບຸນສ່ວນກຸສົນນັ້ນແຫຼະ. ກໍເລີຍມານິມິດຄວາມຝັນໃນພາມຜູ້ເປັນພໍ່ ໂອ້ຍ ລູກຕາຍໄປໄດ້ປີໜຶ່ງ ກໍບໍ່ໄດ້ກິນເຂົ້າຈັກມື້ ອັນໄດ້ກິນເຂົ້າແຕ່ເທື່ອມື້ດຽວນະ. ກໍເລີຍເອົາຜູ້ຮັບໄປສົ່ງເຂົ້າມາຖາມເບິ່ງ ເຮັດຈັ່ງໃດ ຂ້ອຍກໍແຕ່ງໃຫ້ເຈົ້າໄປສົ່ງເຂົ້າແລງເຂົ້າງາໃຫ້ລູກຊາຍຢູ່ທຸກວັນ ຄືວ່າລູກຊາຍໄດ້ກິນເຂົ້າແຕ່ເທົ່າວັນດຽວ. ກໍເລີຍວ່າ ຂ້ານ້ອຍກໍໄປສົ່ງເຂົ້າແລງເຂົ້າງາໃຫ້ລູກຂອງທ່ານຢູ່ທຸກວັນ ບໍ່ໄດ້ຂາດຈັກວັນແຫຼະ. ມື້ວານກໍໄປບໍ່ໄດ້ ຝົນຕົກ. ກໍກັບມາໄປເຫັນຄູບາອາຈານໄປບິນທະບາດ ກໍເລີຍເອົາເຂົ້າອັນໃສ່ບາດ ຈານະອຸທິດໄປໃຫ້ ກໍເລີຍມີຄວາມສົງໄສ ກໍເລີຍໄປຖາມພະພຸດທະເຈົ້າ ໄປຖາມພະພຸດທະເຈົ້າວ່າ ນໍ ລະຍິງຊາຍທັງຫຼາຍໃນໂລກນີ້ ຄັນເຂົາຕາຍໄປຢູ່ພົບເບື້ອງໜ້າແລ້ວ ຜູ້ຢູ່ພາຍຫຼັງນີ້ ມີຫຍັງກະໄປອຸປະຖາກຮັກສາວິປັດສະນາພິທີນັ້ນ ມີທັງຜ້າກັ້ງ ແລະ ເພດານອາຫານການກິນ ເງິນຄຳ ຊ້າງມ້າ ງົວຄວາຍ ໝູເປັດໄກ່ ໄປລ້ຽງຢູ່ຫັ້ນ ຈະເປັນພະລະອານິສົງໃຫ້ເຂົາບໍ່? ພະພຸດທະເຈົ້າກໍສະແດງທຳໃຫ້ຟັງວ່າ ຖ້າຢາກໃຫ້ເປັນພະລະອານິສົງແກ່ເຂົາຜູ້ຕາຍນັ້ນ ຕ້ອງເຮັດບຸນທຳທານໃຫ້ແກ່ພະສົງອົງຄະເຈົ້າ ຢາດນ້ຳອຸທິດໄປໃຫ້ ເຂົາຈັ່ງໄດ້ຮັບພະລະອານິສົງ ໄດ້ຮັບຜົນບຸນ ຜົນພະລະອານິສົງ ຜົນບຸນອັນນີ້ກໍຕ້ອງໄດ້ຮັບ ເພາະວ່າເຂົາຜູ້ຕາຍໄປຫັ້ນ ມັນເປັນຈິດຕະວິນຍານ ບໍ່ມີໂຕ ບໍ່ມີຕົນ ກໍເປັນຄົນຄືເຮົານີ້ແຫຼະ ເປັນໂຕເປັນຕົນຄືເຮົາ ຢູ່ໂລກໜຶ່ງອີກ ເປັນຄົນຄືເຮົາ ຍ້າຍບ່ອນຢູ່ ຍ້າຍບ່ອນຢູ່ ເພິ່ນວ່າ ຍ້າຍບ່ອນຢູ່ຈັ່ງຊີ້ນະ. ຄົນເຮົາຕາຍແລ້ວບໍ່ແມ່ນຈົບ ໄດ້ອອກບໍ່ອອກເອີຍ ບໍ່ແມ່ນຕາຍແລ້ວສຸດປຸດ ບໍ່ແມ່ນໃດ ຕາຍແລ້ວໄປເກີດໃໝ່ອີກໃດ ມັນກໍມີແຜ່ນດິນຄືເຮົານີ້ ໄປຢູ່ບ່ອນໜຶ່ງອີກ ບໍ່ໄດ້ເກີດຊິຍາກ ກໍໄປຢູ່ໂລກໜຶ່ງອີກໃດ ໄປຢູ່ໂລກໜຶ່ງອີກໃດ ແບບອັນນັ້ນ ແບບຄົນບັງບົດຫັ້ນແຫຼະ ຄົນນັ້ນຜູ້ດີບໍ່ເຫັນ ນີ້ຢູ່ໂລກໜຶ່ງອີກຂອງເຂົາອີກ ອັນນີ້ກໍຄົນບັງບົດແຫຼະ ຜີນີ້ກໍໄດ້ ຢູ່ໂລກໜຶ່ງອີກ ຢູ່ໂລກໜຶ່ງອີກ ແຕ່ວ່າບໍ່ເປັນໂຕເປັນຕົນ ວ່າເຮົາເບິ່ງບໍ່ເຫັນ ເບິ່ງດ້ວຍຕາເປົ່າບໍ່ເຫັນ ບຸນກຸສົນນີ້ ອິນທະພາມກໍເລີຍນິມົນພະສົງອົງຄະເຈົ້າ ມົນພະພຸດທະເຈົ້າ ຫຼາຍອົງ 500 ອົງພຸ້ນເດ້ ເພິ່ນມາສັນເຂົ້າຢູ່ເຮືອນເພິ່ນແບບນີ້ແຫຼະ ມີກອງອັດຖະ ແຕ່ງເຄື່ອງແຕ່ງຂອງ ກອງອັດຖະ ມີຕົ້ນກະລະພຶກອາຫານການກິນ ມານິມົນພະສົງພະເຈົ້າມາສັນ ແລ້ວກະອິນທະພາມກໍແບບຊິນະວັດເວົ້າເມື່ອກີ້ ອິມັດສະມິງ ເຂມານິ ຫັ້ນແຫຼະ ສາມເທື່ອ ແລ້ວກໍບໍ່ໄດ້ເວົ້າຍາວດອກ ມີແຕ່ອິມັດສະມິງ ເຂມານິ ເວົ້າສາມເທື່ອ ແລ້ວກໍເຄນໂລດ ບໍ່ໄດ້ເວົ້າຍາວເນາະ ບໍ່ໄດ້ເວົ້າຍາວນະ ມີແຕ່ບອກຊື່ຢູ່ຫັ້ນແຫຼະ ມີແຕ່ບອກຊື່ຢູ່ຫັ້ນ ແລ້ວກະມີແຕ່ກ່າວຊື່ຜູ້ເຮັດຫັ້ນແຫຼະ ຜູ້ເຮັດໃຫ້ແຫຼະ ກ່າວຊື່ເຈົ້າຂອງນຳ ເຄນເຮັດເອງອີກໃດ ເຮັດເອງ ເຄນເອງອີກ ເຈົ້າພາມນະເນາະ ມັນຈະໄດ້ຮັບ ຫຼັງຈາກນັ້ນແລ້ວກະ ລູກຊາຍເຈົ້າພາມນັ້ນໄດ້ຮັບພະລະອານິສົງນຳພໍ່ ແລ້ວກໍໄດ້ໄປເກີດຢູ່ຊັ້ນຕາວະຕິງພຸ້ນໃດ ໄດ້ໄປເກີດຢູ່ພຸ້ນ. ຕໍ່ມາກໍພໍ່ກໍຮັກສາສິນ ຈຳສິນ ກິນທານ ຕັກນ້ຳ ທຳບຸນບໍ່ໄດ້ຂາດ ໝົດອາຍຸຕາຍໄປ ໄປເກີດນຳລູກຊາຍພຸ້ນນະ ໄປຢູ່ນຳລູກຊາຍຊັ້ນຕາວະຕິງຄືກັນ. ອັນນີ້ສັດທາຕົນຍາດໂຍມເດີ ບຸນກຸສົນທັງຫຼາຍທັງປວງ ອັນນີ້ບຸນກໍຄືຄວາມດີ ບຸນນະ ພວກທີ່ຖວາຍທານນີ້ນະ ວັດຖຸທີ່ເຮົາທານນີ້ເດີ ວັດຖຸທີ່ເຮົາທານນີ້ ເອົາເລື່ອງຂອງທານ ທານາໄມ ການສ້າງບາລະມີດ້ວຍການໃຫ້ທານ ວັດຖຸທີ່ເຮົາທານ ຕ້ອງເປັນວັດຖຸທີ່ປະນີດ ເອົາທານຂອງດີນະ ທານແຕ່ຂອງດີໆ ທານຂອງດີແຕ່ຂອງຕອບແທນ ເອົາທານຂອງບໍ່ດີແຕ່ຂອງບໍ່ດີ ຄັນທານຊົງຄາດກົ້ນກໍໄດ້ນຸ່ງຊົງຄາດກົ້ນ ຄັນທານສິ້ນເກົ່າກໍໄດ້ນຸ່ງສິ້ນເກົ່າ ເສື້ອເກົ່າ ນຸ່ງຊົງເກົ່າ ເສື້ອເກົ່າ. ຄັນທານໂຕໃໝ່ໆນະ ເອົາໃຫ້ພໍ່ໃຫ້ແມ່ກໍເດີ ເອົາໃຫ້ພໍ່ໃຫ້ແມ່ ເອົາໂຕໃໝ່ໆ ຊື້ໂຕໃໝ່ໆ ຊື້ເອົາຂອງເກົ່າມາໃຫ້ເພິ່ນນະ ບາບນະ ໄດ້ໃຊ້ຂອງເກົ່າເຮົາກໍໄດ້. ແບບວ່າວັດຖຸທີ່ເຮົາທານນີ້ນະ ກອງບຸນຄືກັນ ຕົ້ນກາລະພຶກຄືກັນ ອາຫານການກິນນີ້ຄືດຽວ. ສ່ວນໜຶ່ງກໍແມ່ນຜູ້ທີ່ລະໂລກນີ້ນະ ຜູ້ທີ່ຢາດນ້ຳໄປໃຫ້ນະ ເຂົາໄດ້ຮັບຜະລານິສົງມັນນະ ເຂົາໄດ້ຮັບໄດ໋. ນອກຈາກເຂົາບຸນເຂົາຫຼາຍ ເຂົາບໍ່ໄດ້ຮັບ ເຂົາອະນຸໂມທະນານຳຢູ່ດອກ. ຕົວຢ່າງເຂົາເປັນເທວະດາ ເຂົາເຈົ້າກໍບໍ່ໄດ້ຮັບເອົາເດ້. ພະຍາອິນ ພະຍາພົມ ເຂົາເຈົ້າກໍບໍ່ໄດ້ຮັບ ບຸນເຂົາຫຼາຍ ບຸນເຂົາສາມຕັ້ງແຕ່ໃນຊ່ວງບໍ່ທັນໄດ້ຕາຍນີ້ ຊ່ວງທີ່ບໍ່ທັນໄດ້ເປັນ ຊ່ວງເປັນມະນຸດ ເປັນຄົນຢູ່ນີ້ ເຮັດບຸນຫຼາຍນະ ໄດ້ຮັບບຸນກຸສົນຂອງເຮົາ ບໍ່ຕົກເຫດເສຍຫາຍເພິ່ນໃດເດ້. ເຮົາສ້າງເອົາໄວ້ລົດອອກເນາະ ບຸນກຸສົນທັງຫຼາຍທັງປວງ ບໍ່ຕົກເຫດເສຍຫາຍໄປທາງໃດ. ຜູ້ທີ່ໄດ້ຮັບນັ້ນເດີ ເປັນຜີເຜດ ລູກຫຼານຍາດຕິພີ່ນ້ອງຕາຍເປັນຜີເຜດ ແລ້ວໄດ້ຮັບເຕັມເລີຍຜູ້ນີ້ ຫາຢູ່ຫາກິນເອງບໍ່ໄດ້ ເປັນຜີເຜດນະ ກໍເປັນຜີເຜດແລ້ວໄດ້ຮັບສ່ວນບຸນນະ. ເປັນສັດເດຍລະສານ ຍາກອີກ ເຮັດຈັ່ງໃດກໍໄດ້ນະ. ບຸນກຸສົນທັງຫຼາຍທັງປວງ ອັນນີ້ນະ ເຮົາເຮັດຢາດນ້ຳອຸທິດບອກຊື່ເຂົາໄດ໋. ຄັນເຮົາເຮັດໃຫ້ຜູ້ໃດກໍບອກຊື່ເຂົາໄດ໋ ຄັນເວົ້າລົວໄປເລີຍແລ້ວບໍ່ໄດ້ເດ້. ບອກຊື່ເຮົາ ຕົວຢ່າງເຮົາເຮັດບຸນໃຫ້ພໍ່ເຮົາ ກໍບອກຊື່ພໍ່ເຮົາ ບອກໃຫ້ເຮົາ ເຮົານີ້ຊື່ທ້າວນີ້ ທ້າວນີ້ເດີ ເຮັດບຸນຫາພໍ່ຊື່ທ້າວນີ້ ທ້າວນີ້ ໄປຢູ່ໃສໝ່ອງໃດ ຈະໄດ້ກໍມາຮັບເອົາສ່ວນບຸນສ່ວນກຸສົນອັນນີ້. ເໝືອນກັບເຮົາສົ່ງຊອງບັດ ອັນເອກະສານນີ້ ສົ່ງຊອງເຄື່ອງ ສົ່ງເຄື່ອງໄປຫາຄົນແຫຼະ ອັນນີ້ສົ່ງໄປວຽງຈັນກໍຕ້ອງມີຊື່ເຮົາອີກ ຊື່ຜູ້ນັ້ນຜູ້ນີ້ ຊື່ຜູ້ສົ່ງ ຊື່ຜູ້ຮັບ ເຮົາຈັ່ງໄປສົ່ງຖືກບ່ອນມັນເນາະ. ອັນນີ້ນະ ບຸນກຸສົນທັງຫຼາຍທັງປວງ ອັນນີ້ສັດທາຕົນຍາດໂຍມ ນີ້ຜູ້ ອັນນີ້ວັດຖຸທານນັ້ນ. ບາດນີ້ຜູ້ຖວາຍທານເດີ ບາດນີ້ເດີ ຜູ້ຖວາຍທານນີ້ ກ່ອນຊິໃຫ້ທານ ກຳລັງໃຫ້ທານຢູ່ ທານໄປແລ້ວ ຜູ້ໃຫ້ທານນະຕ້ອງໃຈດີນະ ຕ້ອງໃຈດີອີ່ຫຼີໄດ໋ ຈັ່ງໄດ້ນັ້ນນະ ຈັ່ງໄດ້ຮັບຜະລານິສົງຕອບແທນນະ ຜູ້ໃຫ້ທານນະ. ທານໃຫ້ຄູບາອາຈານຄືກັນ ທານໃຫ້ພໍ່ໃຫ້ແມ່ຄືກັນ ພໍ່ແມ່ທານໃຫ້ລູກໃຫ້ຫຼານຄືກັນ ທານໃຫ້ປູ່ໃຫ້ຍ່າຕາໃຫ້ຍາຍຄືກັນ ທານໃຫ້ຄົນຂໍທານຄືກັນ ຕ້ອງໃຈດີນະ ມັນຈັ່ງໄດ້ຮັບຜະລາອານິສົງນະ. ຕົວຢ່າງພໍ່ແມ່ເອົາເງິນໃຫ້ລູກໃຫ້ຫຼານຄືກັນນະ ຕ້ອງໃຈດີເດ້ ໃຫ້ລູກໃຫ້ຫຼານກັນ ເຕັມໃຈໃຫ້. ລູກຫຼານເອົາໃຫ້ເງິນໃຫ້ພໍ່ໃຫ້ແມ່ຄືກັນເດ້ ເຕັມໃຈໃຫ້ ໂອ້ ໄດ້ບຸນຄືກັນ. ຄັນຈະຫາຍກໍຖິ້ມໄວ້ພ້ອມ ເອົາໄປຊະໄປ ຊີ້ແລ້ວສະອາດແຫຼະ. ໄດ້ຢູ່ ໄດ້ກໍໄດ້ບໍ່ຄັກກໍເລື່ອງຫັ້ນແຫຼະ. ກໍຜູ້ອື່ນເຮົາກໍເຂົ້າຫາຄືດຽວໄດ້. ໃນສັດທາຕົນຍາດໂຍມເດີ ຜະລາອານິສົງຜູ້ໃຫ້ທານຕ້ອງໃຈດີເດີ ທານໄປແລ້ວບໍ່ໃຫ້ຄິດເສຍດາຍເດ້. ທານໄປແລ້ວບໍ່ຄິດເສຍດາຍ ບໍ່ຄິດເສຍດາຍ ໂອ້ຍ ທານໄປແລ້ວກໍຈັກຊິໄດ້ບຸນຫຼືບໍ່ ບໍ່ໃຫ້ຄິດເສຍດາຍ ບໍ່ໃຫ້ຄິດນຳມັນເລີຍ. ແລ້ວມັນມາຕອບເຮົາຕາມຫຼັງດອກ ມັນເປັນບຸບເພຈະກະຕາປຸນຍະຕາ ແມ່ອອກພໍ່ອອກເດີ ມັນຍັງມາຫາເຮົາໃດມັນກໍມາ. ນີ້ເດີ ຜະລານິສົງ ບັດນີ້ຜູ້ຮັບຄືກັນເດ້ ຜູ້ຮັບກັບ ອັນ ບໍ່ໃຫ້ເຈາະຈົງອີກໃດ ຜູ້ຮັບນີ້ກໍໄດ້ ບໍ່ໃຫ້ເຈາະຈົງອົງນັ້ນອົງນີ້ອີກໃດ. ແບບນີ້ ສັງຄະທານໄດ້ບຸນຫຼາຍ ບໍ່ໃຫ້ເຈາະຈົງອົງນັ້ນອົງນີ້. ເຫັນບໍ່ ແມ່ອອກ ອັນບາງຄົນແມ່ອອກຢູ່ສະຫວັນນັ້ນແຫຼະ ບາງເທື່ອພັດມາຖວາຍນ້ຳ 100 ແພັກ ມາຖາມ ອັນຍາສາລະສິນຢູ່ບໍ່ວະ ອັນຍາທ່ານສາລະສິນຢູ່ບໍ່ວະ. ຕົວນ້ອຍກໍເພິ່ນບໍ່ຢູ່ເດ້ ເພິ່ນໄປວຽກ ແມ່ອອກກໍແກ່ໝົດລະນ້ຳນະ ບໍ່ຖວາຍຊະ. ນ້ຳເອົາເມືອລະນ້ຳນະ ແລ້ວຕົວນ້ອຍກໍບໍ່ໄດ້ກິນ. ທານເຈາະຈົງ ຈະທານໃຫ້ແຕ່ຍາສາລະສິນ ຜູ້ອື່ນບໍ່ທານໃຫ້ ແລ້ວມັນກໍບໍ່ໄດ້ບຸນ. ນີ້ສັດທາຕົນ ທານເຈາະຈົງບໍ່ໄດ້ບຸນ ແລ້ວທານອົງໃດ ທຳສັງຄະທານ ບໍ່ໄດ້ເຈາະຈົງອົງນັ້ນອົງນີ້. ນີ້ ເຫັນບໍ່ ແຕ່ເກົ່ານີ້ເພິ່ນກໍແບ່ງເດ້ ໂກ ຄູບາອາຈານເພິ່ນແບ່ງມາເລີຍ ບໍລິຈາກ ເພິ່ນວ່າຈະຖວາຍຜ້າກະຖິນຄືກັນ ພະສົງກໍແບ່ງແຍກຄືກັນນະ ຮັບຄືກັນ ຂໍໃຫ້ເຈົ້າຈົ່ງນັ້ນເອົານີ້ເປັນບຸນ. ອັນນີ້ຜູ້ຮັບ ຜູ້ຮັບກໍຕ້ອງມີສິນນີ້ໃດ໋ ຜູ້ຮັບນະ ຜູ້ກໍມີສິນ ອັນອຸທິດໄດ້ນີ້ເດີ ອຸທິດໃຫ້ຜູ້ຕາຍໄດ້ນີ້ເດີ ພະສົງຕ້ອງມີສິນ ອຸທິດໃຫ້ໄດ້. ແມ່ຂາວກະ ພໍ່ຂາວກະຖວາຍທານໄດ້ເດີ ສິນແປດ ສິນແປດອຸທິດໃຫ້ຄົນຕາຍໄດ້ຄືກັນ ສິນແປດ ສິນຫ້ານີ້ບໍ່ໄດ້ ສິນຫ້ານີ້ບໍ່ໄດ້ ສິນຫ້າ ສິນສະເໝີກັນກໍໄດ້ຢູ່ ເພິ່ນວ່າ ແຕ່ວ່າເວລາຢາດນ້ຳ ຄູບາອາຈານຢາດນ້ຳ ລາວໄດ້ນະ ໄດ້ຮັບຜະລານິສົງນະ ຜົນບຸນ. ແຕ່ເວລາເຮັດບຸນນັ້ນເດີ ບໍ່ອອກໄປນອກເດີ ຈະໃຫ້ຈັບເອງເຄນເອງເດີ ຈັບເອງເຄນເອງໄດ໋ ຈັບເອງເຄນເອງ ບໍ່ແມ່ນໃຫ້ແຕ່ສິລະວັດໄດ້ເຄນໃຫ້ໄດ໋ ໃຫ້ເຈົ້າພາບໄດ້ເຄນເອງໂລດ ແຮ່ງໄດ້ບຸນຫຼາຍ. ຈັບເອງເຄນເອງ ຖວາຍມືດ້ວຍຕົນເອງນີ້ ຖວາຍເຄນໃຫ້ຄູບາອາຈານນີ້ ເຈົ້າພາບເຮັດເອງເຄນເອງ ໄດ້ບຸນເຕັມເລີຍ ໂຕນີ້ນະ ແມ່ອອກບອກເດີ ໄດ້ເລັງໄປ ຈັບໄປເລີຍ ຮັບໄປ ໃຫ້ໄດ້ບຸນຫຼາຍ ຜູ້ທີ່ເຄນ ຜູ້ທີ່ໃຫ້ເນາະ. ບາດນີ້ອານິສົງຂອງຜູ້ໄດ້ຮັບກໍແມ່ນ ວັດຖຸທີ່ເຮົາທານນີ້ມັນໄດ້ຮັບເບິດນະ ເປັນຄົນກໍໄດ້ຮັບໄດ໋ ບຸນນະ. ລອງເບິ່ງ ລອງແຈກເຂົ້າໃຫ້ເຈົ້າຂອງເບິ່ງນະ ບໍ່ໄດ້ຢາກເຂົ້າເດ້ນະ ເປັນເດືອນພຸ້ນນະ ອີ່ມໂລດເດ້ນະ. ລອງເບິ່ງ ລອງແຈກເຂົ້າໃຫ້ເຈົ້າຂອງເບິ່ງ ບໍ່ທັນໄດ້ຕາຍກໍແຈກໃຫ້ເຈົ້າຂອງໄດ້. ອັນນີ້ກໍຄືກັນ ນີ້ກໍເຮັດບຸນນີ້ນະ ເຮັດບຸນຄືກັນ ໜຶ່ງກໍແມ່ນຜູ້ຕາຍໄດ້ຮັບຜະລາອານິສົງ ຜູ້ຢູ່ກໍໄດ້ຮັບອານິສົງ ຜະລາອານິສົງຄືກັນ. ອານິສົງແປວ່າປະໂຫຍດ ປະໂຫຍດທີ່ເຮົາຈະໄດ້ຫັ້ນນະເດີ. ຜູ້ໃຫ້ທານນີ້ເດີ ຜູ້ໃຫ້ທານເປັນຜູ້ມີເມດຕາ ເປັນຜູ້ເສຍສະຫຼະ ເອີ້ນຜູ້ໃຫ້ທານ. ຜູ້ໃຫ້ທານນີ້ເດີ ໄດ້ຮັບເດີ ຜູ້ໄດ້ຮັບເດີ ຜູ້ທີ່ທານເຂົ້ານີ້ນະ ທານແນວຢູ່ແນວກິນນີ້ ອານິສົງຂອງມັນຄືບໍ່ອຶດເຂົ້າ ບໍ່ອຶດເຂົ້າເດ້. ຜູ້ໃຫ້ທານເຂົ້າບໍ່ອຶດເດ້ ບໍ່ພໍອຶດເຂົ້າ. ຜູ້ທານເຂົ້ານະ ຜູ້ທານແນວຢູ່ແນວກິນນະ ມັນເປັນບຸບເພຈະກະຕະປຸນຍະຕາ. ອັນຄົນບໍ່ອຶດເຂົ້າ ຄົນລວຍເຂົ້ານະ ບຸນໄດ໋ນະ ເປັນຄົນມີບຸນໄດ໋ນະ ເຄີຍທານເຂົ້າມາຫຼາຍພັນໂຕນແຫຼະ. ຄົນໄດ້ ຄົນມີເຂົ້າກິນນະ ຄົນມີເຂົ້າກິນ ຄົນມັກຂໍທານ ຄົນຂໍເຂົ້ານະ ອຶດເຂົ້ານີ້ ບໍ່ເຄີຍທານເຂົ້າ ທານ ທານໜ້ອຍໆ ນະ ທານແລ້ວແຕ່ວ່າໄດ້ບຸນ ມັນກໍໄດ້ບຸນ ແຕ່ວ່າກໍໄດ້ມາທານ ເຂົ້າປັ້ນໜຶ່ງກໍຍັງທັນໄດ້ບຸນເດ້ ເຂົ້າຈີ່ປັ້ນໜຶ່ງຍັງໄດ້ບຸນເດ້ ນະ ເຮົາທານເດ້ ຢ່າປະໝາດເດ້ ຂອງທານຂອງເຮົານີ້ເດີ. ແນວຢູ່ແນວກິນນີ້ນະ ມັນມາຫາເຮົາໂລດ. ເຮົາທານ ເຮົາເຄີຍທານຂອງກິນແຊບໆນີ້ ເຮົາໄດ້ກິນຂອງແຊບ. ທານໃຫ້ຄູບາອາຈານຄືກັນ ທານໃຫ້ພໍ່ໃຫ້ແມ່ຄືກັນ ໄດ້ບຸນໝົດ. ນີ້ ອັນນີ້ສຳລັບອາຫານໃດ ແນວຢູ່ແນວກິນນະ ເຮົາທານ ມັກທານອາຫານນັ້ນໃດ ມາຫາເຮົາຄືເກົ່າໃດ. ບາດນີ້ແຫຼະ ຜູ້ທີ່ທານນັ້ນເດ້ ກອງບຸນນີ້ ທານກອງບຸນຄືກັນ ທານຜາສາດເຜິ້ງຄືກັນ. ທານກອງບຸນນີ້ ມີເຮືອນຢູ່ເດີ ຜູ້ມີທານກອງບຸນນີ້ເດີ ມີເຮືອນຢູ່ງາມ ກອງບຸນງາມໆ ກໍມີເຮືອນຢູ່ງາມ. ທານຂອງຜາສາດເຜິ້ງ ເຫັນບໍ່ ຄົນມີເຮືອນຫຼາຍຊັ້ນ ສອງຊັ້ນ ສາມຊັ້ນ ທານຂອງຜາສາດ ມີເຮືອນຢູ່. ຜູ້ມັກທານກອງບຸນນະ ມີເຮືອນຢູ່ ແບບວ່າທານກຸຕິ ທານຫໍແຈກແບບຊີ້ ທານໃຫ້ວັດໃຫ້ວາຄືກັນ. ຜະລາອານິສົງຂອງມັນກໍມີເຮືອນຢູ່ຫັ້ນແຫຼະ. ບາງຄົນບໍ່ໄດ້ມີເຮືອນຢູ່ເດ້ ບາງຄົນນະ ບໍ່ເຄີຍທານກອງບຸນ ບໍ່ເຄີຍທານກອງບຸນ ບໍ່ໄດ້ມີເຮືອນຢູ່ ຫາຍາກເຮືອນຢູ່ ບໍ່ເຄີຍທານກອງບຸນນະ. ອັນນີ້ຜະລາອານິສົງຂອງມັນ ມັນຕອບເຮົາໃນຊັ້ນເດ້. ບໍ່ແມ່ນເຮົາຈະໄດ້ເຮືອນຢູ່ ບໍ່ແມ່ນ ບຸນເຮົາແທ້ໆນັ້ນນະ. ບຸນກຸສົນເຮົາເທົ່າໃດນະ ເຮົາເຮັດເຮົາສ້າງມາເດ້ ເຮືອນຢູ່ນະ ເຮົາສ້າງ ເຮົາເຄີຍສ້າງກອງບຸນ ເຮົາເຄີຍສ້າງກຸຕິ ສ້າງຫ້ອງແກ້ ສ້າງສິມ ນີ້ ມັນຕອບແທນຈັ່ງຊັ້ນເດ້ ຍາດໂຍມເນາະ. ເພາະບາດນີ້ ອາຫານການນີ້ ເປັນຕົ້ນກະລະພຶກຄືກັນເດ້ ເງິນຄຳກຳແກ້ວຄືກັນເດ້ ເງິນຄຳກຳແກ້ວ. ຜູ້ທີ່ມັກທານເງິນທານຄຳນີ້ ບໍ່ອຶດເງິນໃຊ້ນະ ບໍ່ພໍໝົດ. ຫາກມັນຫາກມີດອກ ຫາກໄດ້ ເຮົາທານເງິນນະ ເຮົາທານເງິນທານຄຳ ທານເງິນວັດຖຸທັງປວງ ທັງຫຼາຍທັງປວງອັນນີ້. ບໍ່ແລ້ວກະເປັນບຸບເພຊະຕາ ບຸນຕາເຮັດໃຫ້ເຮົາລວຍ. ຈັ່ງໃດກໍດີ ຂາຍມັນຕົ້ນແລ້ວ ມີບຸນກຸສົນ ມີເງິນເນາະ ໄດ້ຂາຍເຂົ້າແລ້ວ ໄດ້ເງິນເດ້. ມັນມີແລ້ວທາງມັນມາເງິນນະ ມັນມາເນາະ ແລ້ວມັນກໍມານຳມັນຕົ້ນແດ່ ມານຳເຂົ້າແດ່. ມັນກໍມີເນາະ ມັນມາເນາະ ບຸນນະ ເງິນນະ ມັນກໍແລກປ່ຽນໄປ. ເຖິງເງິນເປັນມັນຕົ້ນ ມັນມາເປັນເງິນບາດ ຕົວຢ່າງວ່າ ນີ້ ເຖິງເປັນເຂົ້າ ເຂົ້າໄປຂາຍກໍໄດ້ເງິນ ນີ້ ເງິນມັນກໍມາເນາະ ມັນມີທາງມານະ. ຄັນຜູ້ບໍ່ເຄີຍທານນີ້ ບໍ່ມີທາງມາຈັກບ່ອນເດ້ ມືດຕຶບ ມືດແປດດ້ານ ບໍ່ຈັກທາງຫາເງິນ. ຄົນບໍ່ເຄີຍທານນັ້ນໃດ ຄົນອຶດເຂົ້ານີ້ ບໍ່ເຄີຍທານເຂົ້າເດີ ແມ່ອອກບອກເດີ. ຄົນບໍ່ມີເຮືອນຢູ່ ບໍ່ເຄີຍສ້າງກອງບຸນ ບໍ່ເຄີຍຖວາຍກອງບຸນ. ຄົນບໍ່ມີຊົງເສື້ອນຸ່ງ ບໍ່ມີຊົງສິ້ນເສື້ອນຸ່ງ ບໍ່ເຄີຍທານຜ້າສະບົງ ບໍ່ເຄີຍທານ. ອັນຄົນນັ້ນບໍ່ໃຫ້ທານ ຄົນຖີ່ຖີ່ຫັ້ນນະ ຖີ່ຖີ່ເຮົາຕົວເອງພຸ້ນໃດ ຫາມາແລ້ວບໍ່ກ້າກິນ ຢ້ານມັນໝົດ. ມັນໝົດ ຝັງໄວ້ ຝັງດິນໄວ້. ສັດທາຕົນຍາດໂຍມເດີ ຢ່າປະໝາດເດ້. ຄົນເຮົານີ້ເດີ ຕາຍໄປແລ້ວ ໜຶ່ງ ໄປສູ່ສຸຄະຕິ ໄປສູ່ຄວາມສຸກ ໄປສູ່ຄວາມສຸກເດີ ໜຶ່ງເດີ ໜຶ່ງ ມາເປັນຄົນຄືເກົ່າ ມີຄວາມສຸກ. ສອງ ກໍເປັນເທວະດາ ມີຄວາມສຸກ ເປັນພະອິນພະຍາພົມ ກໍມີຄວາມສຸກນະ. ບາດນີ້ທຸກຄະຕິ ທຸກຄະຕິ ທຸກຄະຕິ ໄປສູ່ຄວາມທຸກ ໄປເປັນສັດເດຍລະສານກໍເປັນທຸກ ໄດ ໄປເປັນຜີເຜດ ແຮ່ງເປັນທຸກ ໄປຕົກນະລົກ ແຮ່ງເປັນທຸກນະ. ກໍສົ່ງໄປຕາມຫັ້ນເດ້ ຕາມບຸນຕາມກຳເຮົາເດ້. ຄັນເຮົາເຮັດບາບກຳຫຼາຍເລີຍກໍໄປຕົກ ໄປເປັນຜີເຜດ ເປັນສັດເດຍລະສານ ໄປຕົກນະລົກ ທຸກແຫຼະ. ມັນໄປ ເຮົາຕາຍປັບ ແລ້ວກໍໄປຕາມບຸນຕາມກຳແຫຼະ. ບຸນກຸສົນທັງຫຼາຍທັງປວງນີ້ນະ ບໍ່ຕົກເຮເສຍຫາຍທາງໃດ ກໍແມ່ອອກເດີ ບອກເດີ. ໃຫ້ສ້າງບຸນສ້າງກຸສົນເອົາໄວ້ຫຼາຍໆໂລດໃດ ຢ່າປະໝາດເດ້ ກັບບຸນກຸສົນນີ້ນະ ເຮັດເອົາ ສ້າງບຸນສ້າງກຸສົນເອົາໄວ້. ມື້ເລັກມື້ນ້ອຍມື້ຫຼາຍ ໂຮມໄວ້ ໂຮມໄວ້. ເຮົາສ້າງເອົາ ເຮົາສ້າງບຸນສ້າງກຸສົນເອົາໄວ້. ບາງເທື່ອກໍຕາຍໄປແລ້ວ ລູກບໍ່ເຮັດບຸນແຈກເຂົ້າຫາ ກໍໄດ້ບຸນ ໄດ້ກິນບຸນເຈົ້າຂອງເຮັດໄວ້ຫັ້ນນະ. ບາງເທື່ອເພິ່ນລູກຫຼານບໍ່ໄດ້ເຮັດຫາກໍມີ ໝົດປີສີ່ຊາດກໍບໍ່ໄດ້ຕັກບາດຢາດນ້ຳກໍມີ ບາງຄົນ ບໍ່ໄດ້ອຸທິດໄປໃຫ້ຈັກເທື່ອກໍມີ. ກໍບໍ່ໄດ້ກິນໄປ. ອັນນີ້ສັດທາຕົນຍາດໂຍມເດີ ສ້າງບຸນສ້າງກຸສົນເອົາໄວ້ ຮັກສາເອົາບຸນກຸສົນ. ຄົນເຮົາຕາຍໄປແລ້ວ ຈິດຕະວິນຍານໄປບ່ອນໃໝ່ເດ້ ໄປສະຖິດບ່ອນໃໝ່ ໄປຮັບກຳໃໝ່. ບຸນກຸສົນທັງຫຼາຍທັງປວງອັນນີ້ ສັດທາຕົນຍາດໂຍມ ໄປສຸປະ ໄປສຸລະນີ້ ບຸນກຸສົນນະ ຢ່າປະໝາດເດ້ ຢ່າປະໝາດ. ເຮົາຍັງນ້ອຍຢູ່ ຍັງໜຸ່ມຢູ່ ຍັງບໍ່ທັນໄດ້ເຖົ້າ ບໍ່ທັນໄດ້ແກ່ ບໍ່ເຂົ້າວັດເຂົ້າວາ ບໍ່ຕັກບາດຢາດນ້ຳ ຮີບສ້າງເອົາໂລດບຸນນະ. ບໍ່ຮູ້ ເຮົາບໍ່ຮູ້ຈັກຊິຕາຍມື້ໃດແຫຼະ. ຄົນເຮົາມີຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ມັນຢູ່ຫັ້ນ ຕິດຢູ່ຫັ້ນ. ຢ່າສູ່ເວົ້າ ຊິບໍ່ຕາຍ ຊິຕາຍຢູ່ເຮົານະ. ຕາຍເກີດໃໝ່ຍາກອີກ ເກີດກໍຊິໄດ້ເກີດຄືເກົ່າຫຼືບໍ່ ກໍຍັງຍາກອີກ. ເຮົາສ້າງບຸນສ້າງກຸສົນໄວ້ຫຼາຍກໍພຸ້ນແຫຼະ ໄປເກີດບ່ອນດີ ໄປພົບພູມທີ່ດີ ໄປຮັບກຳ. ຄົນເຮົານີ້ເດີ ຕາຍປັບນີ້ 7 ວັນນີ້ຍັງຢູ່ໂລກມະນຸດນີ້ ບໍ່ໄດ້ໄປໃສ 7 ວັນນະ. 50 ວັນນີ້ ພວກທີລະບານ ໂຮງພະຍາບານເອົາໄປພິພາກສາເດ້ 50 ວັນນະ. 50 ວັນ ພວກໂຮງພະຍາບານເອົາໄປພິພາກສາ ໄປຖາມ ໄປອ່ານໃຫ້ຟັງ ເຈົ້າເຮັດບຸນອີ່ຫຍັງ ເຈົ້າລ້ຽງພໍ່ລ້ຽງແມ່ແນວໃດ ທຳບຸນຕັກບາດຢາດນ້ຳແນວໃດ ເຮັດບຸນຫຍັງແດ່ ສ້າງບຸນຈັກກອງ ເຮັດຕົ້ນກະລະພຶກຈັກຕົ້ນ ຖວາຍເທາະຖວາຍທານບໍ ລ້ຽງພໍ່ລ້ຽງແມ່ ລ້ຽງລູກລ້ຽງຫຼານ ລ້ຽງປູ່ລ້ຽງຍ່າ ລ້ຽງຕາລ້ຽງຍາຍແນວໃດ ຫຼືທຳບາບທຳກຳທຳເວນແນວໃດ ຂ້າສັດຈັກໂຕ ກໍອ່ານຢູ່ຫັ້ນແຫຼະ ຂ້າຄວາຍຈັກໂຕ ຂ້າໝູຈັກໂຕ ຂີ້ລັກລັກຈັກເທື່ອ ຫຼິ້ນຊູສຸເມທານຈັກເທື່ອ ຂີ້ຕົວະຈັກເທື່ອ ກິນເຫຼົ້າ ມັນກໍແຍກເອົາໄດ້. ອັນນີ້ຄັນໄດ້ບາບຫຼາຍກໍສົ່ງໄປເປັນຕົກນະລົກ ຄັນບາບຫຼາຍກໍໄດ້. ເຈົ້ານີ້ບາບຫຼາຍເດີ ບາບສ່ຳນີ້ ໄປເປັນສັດເດຍລະສານ ບາບສ່ຳນີ້ ເປັນຜີເຜດ ບາບສ່ຳນີ້ ໄປຕົກນະລົກ. ໝົດພຸ້ນແຫຼະ ມັນກໍຈັກກັບຈັກກັນຈັກໄກ ຈັ່ງເຈົ້າຈະມາເກີດໃໝ່. ບາດນີ້ເຈົ້າເຮັດບຸນຫຼາຍເນາະ ເຈົ້າເຮັດບຸນ ບຸນເຈົ້າຫຼາຍເດີ ໄປເປັນຄົນ ທຳບຸນກໍສ່ຳນີ້ ກໍເປັນຄົນ ບຸນກໍສ່ຳນີ້ ໄປເປັນເທວະດາ ບຸນສ່ຳນີ້ ໄປເປັນພຸ້ນແຫຼະ ເປັນພະພົມໄປພຸ້ນແຫຼະ. ບຸນຫຼາຍກໍໄດ້ ເພິ່ນກໍແຍກອອກໄປ ສົ່ງໄປແລ້ວ ຮອດ 50 ວັນພິພາກສາແລ້ວ ສົ່ງກັບອີກເດ້ບາດນີ້ ຮອດ 100 ວັນ ສົ່ງໄປເກີດ ຮອດ 100 ວັນນະ. ເຫັນບໍ່ ເຮົາໃຫ້ບຸນນະ ຄືດຽວ ບັດຮອດ 100 ວັນແລ້ວ ສົ່ງໄປເກີດເດ້ບາດນີ້ ສົ່ງໄປເກີດຕາມບຸນຕາມກຸສົນເຮົານັ້ນເດ້. ກໍແມ່ນເຮົາກັນເດ້ ລັກຄວາຍນີ້ ໂທດປັບໂທດເທົ່າໃດ ຕິດຄຸກຈັກປີ ຄືດຽວນີ້ກໍໄດ້. ນີ້ກໍຕົກນະລົກຈັກປີ ເປັນຄົນຈັກປີ ເຮົາກັນເດ້. ເຈົ້າເປັນຄົນນີ້ 17 ປີເດີ ເອົາ 17 ປີກໍຕາຍ. ຕົວຢ່າງຈະເປັນຄົນ 60 ປີເດີ ຈະເປັນຄົນ ຮອດ 60 ປີກໍຕາຍຄືກັນ. ຕົວຢ່າງ ອັນນີ້ 5 ປີຕ້ອງອອກຈາກຄຸກເດີ. ຄັນຄ້າຢາມ້າກໍ ກິນຢາມ້າກໍ ເພິ່ນມີຢູ່ຫັ້ນແຫຼະ ກົດລະບຽບກົດໝາຍຂອງບ້ານເມືອງເພິ່ນ ປັບໃໝເທົ່ານັ້ນ ຕັກຕິດຄຸກເທົ່ານັ້ນປີ ຮອດເທົ່ານັ້ນປີກໍອອກ ບັດໝົດກຳນົດລະ ອອກ ບໍ່ຈ່າຍເງິນກໍອອກ ໝົດກຳນົດລະ ມັນໃຫ້ອອກ ເຈົ້າໜ້າທີ່ເພິ່ນນະ. ນີ້ຄືກັນ ຄືກັນນັ້ນ ສັດທາຕົນຍາດໂຍມເດີ ບຸນກຸສົນທັງຫຼາຍທັງປວງ ບໍ່ຕ້ອງເຮຍເສຍຫາຍນັ້ນນະ. ສ້າງເອົາບຸນໃຫ້ອອກເດີ ບອກເດີ ສ້າງບຸນສ້າງກຸສົນເອົາໄວ້ ຢ່າສູ່ປະໝາດເດ້ ໂຕນີ້ນະ. ເຮົາໄດ້ຕາຍແລ້ວ ບໍ່ແມ່ນຈົບ ໄປເກີດບ່ອນໃໝ່ອີກເດ້ ໄປຮັບກຳຮັບເວນບ່ອນໃໝ່ອີກເດ້ ນີ້ເນາະ. ເອົາ ການໂມທະນາບຸນນຳເດີ ທັງອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ທີ່ໄດ້ພ້ອມພຽງກັນ ບໍ່ລືມບຸນລືມຄຸນພໍ່ແມ່ ບໍ່ລືມບຸນລືມຄຸນຂອງພໍ່ເຖົ້າ ພໍ່ເຖົ້າລົບ. ຂໍໃຫ້ບຸນກຸສົນຕົງນີ້ ມີກອງອັດຖະ ມີກອງບຸນ ມີຕົ້ນກະລະພຶກ ມີອາຫານການກິນຫຼາຍຢ່າງ ມາອຸທິດໄປໃຫ້ເພິ່ນ. ຂໍໃຫ້ໄປຮອດໄປເຖິງດວງວິນຍານຂອງພໍ່ເຖົ້າລົບ ພໍ່ໃຫຍ່ລົບເຮົາ ທີ່ເພິ່ນລ່ວງລັບດັບຂັນໄປແລ້ວ. ຖ້າເພິ່ນຕົກທຸກ ໃຫ້ພົ້ນຕົກທຸກ ຖ້າທຸກແລ້ວມີຄວາມສຸກຍິ່ງຂຶ້ນໄປ. ອວຍໄຊໃຫ້ພອນໃຫ້ແກ່ຄອບຄົວແມ່ເຖົ້າລູກ ພ້ອມດ້ວຍລູກດ້ວຍຫຼານ ຍາດຕິພີ່ນ້ອງໝົດສູ່ຜູ້ສູ່ຄົນ ທີ່ມາທຳບຸນແຈກເຂົ້າມື້ນີ້ ຂໍໃຫ້ພ້ອມພຽງກັນໄດ້ຮັບພະລະອານິສົງຜົນບຸນເຫຼົ່ານີ້ ຈົ່ງສະທ້ອນຍ້ອນກັບຫາພໍ່ແມ່ອອກ ຈົ່ງໄດ້ມະນຸດສົມບັດ ສະຫວັນສົມບັດ ພະນິບພານສົມບັດ. ອອກຕົນຍາດໂຍມ ປາດຖະໜາອັນໃດທີ່ເປັນໄປໂດຍຊອບ ປະກອບທຳແລ້ວ ຂໍໃຫ້ສຳເລັດທຸກສິ່ງທຸກປະການເໝິດທຸກທ່ານທຸກຄົນດ້ວຍ.